ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນຜືນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍໂອກາດຄະນະສົງ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດໂຍມເບິດສູ່ຜູ້ສູ່ຄົນ. ກະຫາກໍຟັງທຳມາເນາະ ທັງສົນທະນາທຳອີກມື້ກີ້ນີ້ ຄູບາຫຼ້າກໍວ່າຢາກໃຫ້ເທດໃຫ້ພໍ່ເພິ່ນຟັງຈັກບາດໜຶ່ງ. ການຟັງທຳເປັນສິ່ງທີ່ຄວນເຮັດ ແລະ ຄວນເຮັດດຸໆພ້ອມນັ້ນແຫຼະນະ. ເພິ່ນບອກວ່າ ສຸດສູສາ ສຸດຕະວັດທະນີ ສຸຕັງ ປັນຍາຍະວັດທະນັງ ປັນຍາຍະ ອັດຖັງ ຊານາຕິ ຍາໂຕ ອັດໂຖ ສຸຂາວະໂຫ. ຈື່ບໍ່ ມິນນິ? ຈື່ເດີ. ສຸດສູສາ ສຸດຕະວັດທະນີ ສຸຕັງ ປັນຍາຍະວັດທະນັງ ປັນຍາຍະ ອັດຖັງ ຊານາຕິ ຍາໂຕ ອັດໂຖ ສຸຂາວະໂຫ. ແປວ່າ ການຟັງດ້ວຍດີເປັນເຫດໃຫ້ການຟັງຈະເລີນ. ປັນຍາຍ່ອມເກີດຂຶ້ນເພາະມີການຟັງ. ບຸກຄົນຍ່ອມຮູ້ປະໂຫຍດເພາະມີປັນຍາ. ປະໂຫຍດອັນບຸກຄົນຮູ້ແລ້ວເປັນເຫດນຳຄວາມສຸກມາໃຫ້. ອັນນີ້ເປັນຄວາມໝາຍຂອງຄາຖາ. ເປັນຫຍັງເພິ່ນຈຶ່ງບອກວ່າການຟັງດ້ວຍດີເປັນເຫດໃຫ້ການຟັງຈະເລີນ? ຄັນຟັງບໍ່ດີ ບໍ່ຟັງດ້ວຍຄວາມເຄົາລົບ ຜູ້ເທດກໍບໍ່ຢາກເທດເດ້ເນາະ ແມ່ນບໍ່ ແມ່ອອກບິ? ໄປເທດບ່ອນໃດລະ ສຽງອັນທາງນອກດັງກວ່າທາງໃນນີ້ ໂອ້ ມັນເທດບໍ່ອອກນະ ເທດບໍ່ອອກ. ສະນັ້ນ ຫາກບ່ອນໃດກໍຕາມມີການຟັງດ້ວຍດີ ໄປບ່ອນໃດຍາດໂຍມພາກັນຕັ້ງໃຈສະດັບຮັບຟັງ ອັນນີ້ເປັນສິ່ງທີ່ດີ. ອາດຕະມາວ່າການຕັ້ງໃຈຟັງນີ້ມັນເປັນກຳລັງເດ້ ເປັນກຳລັງ. ມີຄົນໜ້ອຍ ມີຄົນຫຼາຍກໍຕາມ ຄັນຕັ້ງໃຈຟັງນີ້ມັນເປັນກຳລັງ. ເຄີຍມີເລື່ອງລາວເກີດຂຶ້ນໃນສະໄໝພຸດທະການ ມີພະລາຊາພະອົງໜຶ່ງ ພະນາມວ່າພະເຈົ້າອາຊາດສັດຕູ ເຄີຍໄດ້ຍິນເນາະ ພະເຈົ້າອາຊາດສັດຕູ. ລາວມີຊື່ສຽງດ້ານໃດ? ເອົາດ້ານຊົ່ວກ່ອນ ຂ້າພໍ່. ດ້ານດີເດ້ ສັງຄາຍະນາພະໄຕປິດົກເປັນເຈົ້າພາບ ເຫັນບໍ່? ອັນດັງໆຂອງເພິ່ນຫັ້ນນະ. ເພິ່ນຂ້າພະເຈົ້າພິມພິສານຜູ້ເປັນພະລາຊະບິດາ. ຫຼັງຈາກຂ້າພໍ່ແລ້ວ ລູກກໍເກີດມື້ພໍ່ເພິ່ນຕາຍພໍດີ ເພິ່ນກໍເລີຍເກີດຄວາມຮັກຢ່າງແຮງກ້າໃນລູກເພິ່ນ. ກໍນຶກເຖິງພໍ່ເພິ່ນວ່າ ພໍ່ເພິ່ນກໍຄືຊິຮັກຕົວເອງເໝືອນກັບຕົວຮັກລູກນີ້ແຫຼະ. ຄິດໄດ້ກໍສາຍເກີນໄປແລ້ວ ພໍ່ສະຫວັນນະຄົດມື້ທີ່ລູກຊາຍເກີດ. ເກີດຄວາມເສຍອົກເສຍໃຈ ຢາກທີ່ຈະຟັງທຳບາດນີ້. ຄົນເຮົານີ້ຕອນດີໆນີ້ບໍ່ຢາກຟັງທຳເດ້ ຫຼາຍໆຄົນ ເຈັບເປັນເອັນອຸ່ນບໍ ຫຼືວ່າມີໂທດມີທຸກອັນໃດຄອບງຳຈິດໃຈລະ ເລີ່ມສະແຫວງຫາທຳ. ເຮົານີ້ກໍອາດຈະຜູ້ໜຶ່ງ ອາຈານເອງກໍຄິດວ່າຕົວເອງກໍໜ້າຈະຜູ້ໜຶ່ງເດ້ ເພາະວ່າຊ່ວງສົງການປີ 2008 ຈັກປີ 18 ປີນີ້ເນາະ ວັນທີ 20 ປະມານມື້ 18 ມື້ທີ 18 ແມ່ນບໍ່? ຢູ່ບ້ານອາຈານນີ້ 17 18 ເຂົາຈະມີແຫ່ກັນຫຼອນ ແຫ່ກັນຫຼອນ ແລ້ວກໍເມົາກັນເນາະ. ຕົວເອງພັດເມົາແລ້ວເມົາຂີ້ດື້ ກໍເລີຍໄປຕີໝູ່ຊີ້ນະ ໄປຕີໝູ່ກໍຊິຂ້າໝູ່ຖິ້ມພຸ້ນແຫຼະໄປ. ມັນກໍໄດ້ຄວາມຮູ້ສຶກໜຶ່ງວ່າ ເອ ຈິດໃຈເຮົານີ້ມັນຄືເປັນແບບນີ້ເນາະ ຈິດໃຈຂອງເຮົານີ້ ມັນຄືວ່າໂຫດຮ້າຍຮຸນແຮງແທ້. ຄັນເຮົາຊິໃຊ້ຊີວິດໃຫ້ມີຄວາມສຸກ ສົມມຸດວ່າເຮົາແຕ່ງການແຕ່ງງານມາເດ້ ມີພັນລະຍາ ມີລູກມີເຕົ້າ ມີຄອບມີຄົວມາ ມັນຊິເປັນແນວໃດ ຄັນເປັນແນວນີ້ນີ້ນະ? ເລີຍມານັ່ງຄິດ ໂອ້ຍ ຊິບວດດີກວ່າ ຢາກເປັນຄົນດີ ຢາກເປັນຄົນດີຫັ້ນນະເນາະ. ມັນທຸກມັນຄອບງຳແຫຼະ ທຸກມັນຄອບງຳ ຮູ້ແລ້ວ ໂອ້ ມັນເປັນທຸກ ຄິດບໍ່ດີກັບໝູ່ກັບພວກກໍເປັນທຸກ ທຸບຕີກັນກໍເປັນທຸກ. ມັນຈັ່ງຄ່ອຍຂໍບວດ ວັນທີ 20 ເດືອນ 4 ປີ 2008 ກໍເລີຍໄດ້ບວດ ອອກບວດຈົວ ຈົນຮອດວັນທີ 4 ເດືອນ 5 ກໍຈຶ່ງຄ່ອຍໄດ້ບວດພະ. ໄດ້ຟັງທຳເນາະ ເວລາມັນໄດ້ຟັງທຳແລ້ວ ມັນຈະຄ່ອຍຮູ້ອັນໃດເປັນຄຸນເປັນໂທດນະ. ຫຼາຍໆຄົນນີ້ປະສົບທຸກ ຈຶ່ງຄ່ອຍຢາກຟັງທຳ ແມ່ນບໍ່? ຕອນໄດ້ດີມີສຸກ ບໍ່ຄ່ອຍຍິນດີໃນການຟັງ. ຫຼາຍໆຄົນເປັນແບບນີ້ເດ້. ຜູ້ນີ້ຈະທຸກຫຼາຍໜ້ອຍໜຶ່ງ. ຄັນຜູ້ຟັງທຳແລ້ວທຸກຈັ່ງມາຫາ ທຸກໜ້ອຍຢູ່ ຍັງທຸກໜ້ອຍ ຄັນຜູ້ເຄີຍຟັງທຳມາກ່ອນ. ອັນນີ້ກໍວ່າຍາກຢູ່ໃດເນາະ ກໍວ່າຍາກຢູ່. ສະນັ້ນ ພະເຈົ້າອາຊາດສັດຕູນີ້ຄືກັນເລີຍ ທຸກແລ້ວບັດນີ້ ຂ້າພໍ່ຕົວເອງແລ້ວເນາະ ຢາກເຂົ້າໄປຫາພະພຸດທະເຈົ້າບັດນີ້ ຈະໄປຟັງທຳແຫຼະ ແຕ່ຢ້ານເສຍເຊີງຊາຍ ຢ້ານເສຍເຊີງ ເຮັດຈັ່ງໃດດີລະ? ປະກາດໃຫ້ອາມາດທັງຫຼາຍມາເຝົ້າ. ໃນບັນດາອາມາດນັ້ນມີຜູ້ໜຶ່ງຊື່ວ່າ ຊີວົກໂກມາລະພັດ ກໍຄືໝໍຊີວົກນັ້ນເອງ. ໝໍຊີວົກນີ້ນະ ເປັນອາມາດຜູ້ຄູ່ໃຈຂອງພະເຈົ້າພິມພິສານ ຄືຜູ້ຮັກສາປະຈຳຕະກຸນຂອງພະເຈົ້າພິມພິສານ. ແມ່ນຢູ່ພະເຈົ້າພິມພິສານສະຫວັນນະຄົດ ແຕ່ກໍຍັງຮັບໃຊ້ພະເຈົ້າອາຊາດສັດຕູຕໍ່ ເປັນພະໂສດາບັນພ້ອມ. ກໍເລີຍໄປປະຊຸມກັນ. ພະເຈົ້າອາຊາດສັດຕູກໍເລີຍຖາມພວກອາມາດທັງຫຼາຍວ່າ ທ່ານທັງຫຼາຍ ຄືນນີ້ງຽບສະຫງັດດີ ເໝາະສົມທີ່ຈະໄປຫາສະມະນະຢູ່ໃສນໍ? ພວກອາມາດເຫຼົ່າອື່ນທີ່ເຄົາລົບນັບຖືສາສະດາອັນມີໃນພາຍນອກແມ່ນບໍ່? ໄປຖືພວກອາຊີວົກ ພວກນຸ່ງລົມຫົ່ມຟ້າ ພວກອື່ນໆຫັ້ນນະ ຕ່າງກໍອ້າງກັນວ່າອາຈານຂອງຕົນເອງເນີ້ຍເປັນພະອະລະຫັນ ຄວນໄປຫາຜູ້ນີ້ ຄວນໄປຫາຜູ້ນັ້ນ. ແຕ່ລະຄົນກໍຍົກຂຶ້ນມາວ່າຄວນໄປຫາຜູ້ນີ້ ຄວນໄປຫາຜູ້ນັ້ນ. ໝໍຊີວົກນີ້ນັ່ງງຽບກິບ ບໍ່ປາກບໍ່ເວົ້າ ບໍ່ສະແດງຄວາມຄິດເຫັນອີ່ຫຍັງ ທັງໆທີ່ຮູ້ຢູ່ວ່າພະພຸດທະເຈົ້ານີ້ປະເສີດທີ່ສຸດ ແຕ່ໃນສະມາຄົມຂອງຄົນເຫຼົ່ານີ້ ກໍບໍ່ຈຳເປັນຕ້ອງເວົ້າຕ້ອງວ່າອີ່ຫຍັງ. ຄືກັນໃດ໋ ພວກເຮົາຄືກັນເນາະ ເວລາເຮົາໄປຢູ່ກັບສະມາຄົມທີ່ເຂົາບໍ່ມັກສິນ ບໍ່ມັກທຳ ບໍ່ມັກການຟັງທຳເລີຍ ເຮົາກໍຕ້ອງງົດການເວົ້າໄດ້ເດ້. ບາງເທື່ອ ໂອ້ ຈະຊັກຊວນ ໂອ້ ເຈົ້າຕ້ອງເຂົ້າວັດແມ້ ເຈົ້າຕ້ອງຟັງທຳ ເຈົ້າແນວນີ້ແນວນັ້ນແມ້ ສະຖານະການແບບນັ້ນນີ້ ວາລະໂອກາດນັ້ນນີ້ ບໍ່ຄວນເວົ້າຊະດີກວ່າ ຈະມີການຜິດພ້ອງຕ້ອງຖຽງກັນຊື່ໆ. ບາງເທື່ອຄົນບໍ່ມັກກໍຄືບໍ່ມັກເລີຍເດ້ ມັນເຂົາຍັງບໍ່ເຫັນປະໂຫຍດ ເຈົ້າຊວນໄປເຖາະ ເຂົາດ່າເຈົ້າຊ້ຳ. ຈັ່ງຊັ້ນພວກເຮົາກໍຕ້ອງງຽບເປັນ. ນີ້ໝໍຊີວົກເຮັດເປັນຕົວຢ່າງເລີຍ ລາວກໍງຽບກິບ ຈົນພະເຈົ້າອາຊາດສັດຕູນີ້ຖາມເອງເລີຍ ອ້າວ ທ່ານຊີວົກ ທ່ານເດ ຄືບໍ່ເຫັນເວົ້າຫຍັງເລີຍ? ລາວຈຶ່ງຄ່ອຍເວົ້າບາດນັ້ນວ່າ ພະສຳມາສຳພຸດທະເຈົ້າຢູ່ໃນປ່າຂ້ານ້ອຍຕອນເນີ້ຍ ຖ້າພະອົງມີຄວາມປະສົງກໍເຂົ້າໄປເຝົ້າພະອົງເຖີດ ຈະໄດ້ຟັງທຳ. ທີ່ຈິງຢາກໄດ້ຍິນຄຳນີ້ ຄັນຊິໄປເອງມັນເສຍເຊີງຊາຍ ຕົວເອງໄດ້ປະຕິເສດພະພຸດທະເຈົ້າມາແຕ່ຕົ້ນແລ້ວຊີ້ນະ. ສຳຄັນຢູ່ເດ້ ອັນນີ້ກໍໄດ້ ແຕ່ບາງຄົນນີ້ກໍກຽດໃຫຍ່ເນາະ ຖືເນື້ອຖືໂຕຫຼາຍຫັ້ນນະ. ກໍເລີຍໄປ ອອກໄປ ພະພຸດທະເຈົ້ານັ່ງສະແດງທຳແກ່ຊາວບ້ານ ແກ່ພິກຂຸສົງເປັນພັນໆ ບໍ່ໄດ້ຍິນສຽງອີ່ຫຍັງຈັກໜ້ອຍເລີຍ ມີແຕ່ສຽງແມງໄມ້ຮ້ອງ ມີແຕ່ສຽງແມງໄມ້. ຄັນຊຸມື້ນີ້ກໍສຽງຈັກກະຈັ່ນເນາະ ຄັນຊ່ວງໜຶ່ງກໍສຽງຈີນາຍ. ເພິ່ນກໍໄປວັດປ່າທີ່ມັນມີພະພິກຂຸເປັນຮ້ອຍເປັນພັນ ເປັນຫຍັງຄືງຽບກິບແທ້? ຄິດໃນໃຈເລີຍ ເອ ໝໍຊີວົກນີ້ລວງເຮົາມາຂ້າບໍນີ້ນະ? ເດ້ ຄວາມງຽບສະຫງັດຫັ້ນນະ ມີກຳລັງບໍ່? ເຮັດໃຫ້ພະລາຊາທີ່ຍິ່ງໃຫຍ່ກຽງໄກຫວາດຫວັ່ນໄດ້. ຄັນຊັ້ນເວລາພວກເຮົາໄປຟັງທຳ ເວລາພວກເຮົາຢູ່ຮ່ວມກັນປະຕິບັດທຳເປັນຕົ້ນນີ້ນະ ເຮົາໃຊ້ສຽງນ້ອຍລົງເທົ່າໃດ ມັນແຮ່ງເປັນກຳລັງຂອງພວກເຮົາຫຼາຍສ່ຳຫັ້ນ. ຖ້າເບິ່ງເດີ ຄັນເຈົ້າຊົນເຊເຮຮານີ້ ໂອ້ຍ ເຂົາບໍ່ເຄົາລົບເລີຍ ຄົນທີ່ເຂົາມາເຫັນມາຫຍັງກໍໄດ້. ຄັນງຽບສະຫງົບສຳລວມ ຜູ້ໃດກໍເກງໃຈ. ຈື່ເດີ ແມ່ອອກອັນນີ້ເດີ ແມ່ອອກບີຄືກັນເດີ ແມ່ອອກຕໍ່ເດີ. ເວລາເຮົາໄປຟັງທຳ ໄປຢູ່ຕໍ່ໜ້າຄູບາອາຈານຄະນະສົງເດ ຄັນເຮົາງຽບໄດ້ນີ້ດີເລີຍ. ຄູບາອາຈານຄືກັນ ເວລາຟັງທຳຜູ້ໃດຜູ້ໜຶ່ງເທດຢູ່ ກໍຄວນງຽບ. ມັນຈະສ້າງກຳລັງໃຫ້ພວກເຮົາໂດຍອັດຕະໂນມັດເລີຍ ໂດຍທີ່ເຮົາບໍ່ຮູ້ໂຕ. ນີ້ນະ ພະລາຊານີ້ມີທະຫານເປັນນຳຫຼາຍປານນັ້ນ ຍັງຫວາດຫວັ່ນ ຫວາດຫວັ່ນ. ປາດ ຄົນຢູ່ເປັນພັນ ຍ່າງໄປຍ່າງໄປເນາະ ໄປເຫັນພະພຸດທະເຈົ້ານັ່ງເທດ ຄົນຢູ່ເປັນພັນ ແຕ່ວ່າສຽງເວົ້າບໍ່ມີເລີຍ ສຽງແຊວບໍ່ມີຈັກໜ້ອຍເລີຍ ເວລາຟັງທຳ. ມາຕັດມາເບິ່ງພາບພວກເຮົາດູບັດນີ້. ດຽວກະຜູ້ນີ້ແຊັດມາ ດຽວກະຜູ້ນັ້ນແຊັດມາເນາະ ແມ່ອອກຕໍ່ເນາະ. ຟັງຢາກແຕ່ຊິລົມຜູ້ນີ້ ຈະຄຸຍຜູ້ນັ້ນ. ບາງຄົນກະອາລົມມາແຕ່ໃສກໍບໍ່ຮູ້ ລົມກັນຕອນເພິ່ນເທດນັ້ນແຫຼະ ແມ່ນບໍ່? ອາລົມມັນຄືມາຕອນນີ້ ແບບອາລົມໃນການສົນທະນານີ້ ເປັນປົກກະຕິແບບນີ້ແຫຼະ. ແຕ່ສຸດທ້າຍນີ້ລະ ໄດ້ເຂົ້າໄປຟັງທຳ ພະພຸດທະເຈົ້າກໍສະແດງສາມັນຍະຜົນສູດໃຫ້ຟັງ. ຄັນລາວບໍ່ຂ້າພໍ່ ລາວຈະບັນລຸໂສດາບັນ. ນີ້ ຂໍ້ນີ້ນີ້ເປັນເຫດບອກເຮົາໄດ້ເລີຍວ່າ ຄົບຄົນພານ ພານພາໄປຫາຜິດ. ການຄົບຄົນຊົ່ວມັນເປັນອັບປະມົງຄົນ. ນີ້ ພະເຈົ້າອາຊາດສັດຕູໄປຄົບໃຜ? ພະເທວະທັດ. ພະເທວະທັດຍົວະໃຫ້ຂ້າພໍ່. ສຸດທ້າຍເຮັດຕາມແທ້ ເພາະເຫຼື້ອມໃສພະເທວະທັດ. ການເຫຼື້ອມໃສພໍ່ແມ່ຄູບາອາຈານຖືວ່າເປັນເລື່ອງທີ່ດີເນາະ, ແຕ່ເຮົາກໍເບິ່ງໄດ໋ ຄູບາອາຈານບາງຮູບບາງອົງ ຊັກຊວນແນວຖືກກໍມີ, ຊັກຊວນເຮັດແນວບໍ່ຖືກກໍມີ. ບາງເທື່ອມັນຖືກໃຈເຮົາ ແຕ່ມັນບໍ່ຖືກຕ້ອງຫັ້ນນະເນາະ. ບາງເທື່ອກໍໄດ້ ແນວຖືກຕ້ອງພັດບໍ່ຖືກໃຈເຮົາ ເພາະມັນສວນກັບກິເລດຂອງພວກເຮົານີ້. ຄືມີຄູ່ໜຶ່ງ ຊື່ວ່າພະກັບປິລະ. ອັນນີ້ເປັນຜູ້ຊົງພະໄຕປິດົກ ຮອບຮູ້ໃນທຳມະ, ແຕ່ວ່າລາບສັກກາລະມັນຄອບງຳເດ້ບັດນີ້, ລາບສັກກາລະຄອບງຳ. ສຸດທ້າຍແລ້ວ ອັນຖືກວ່າບໍ່ຖືກ, ອັນບໍ່ຖືກວ່າຖືກ. ຜູ້ໃດມາວ່າມາກ່າວມາຕັກມາເຕືອນເພິ່ນ, ເພິ່ນຮ້າຍ. ຜູ້ມີສິນມາເວົ້າມາກ່າວມາຕັກມາເຕືອນເພິ່ນ, ພວກເຈົ້າແມ່ນໃຜ? ຂ້ອຍນີ້ຜູ້ຊົງພະໄຕປິດົກ, ຂ້ອຍເປັນພະຫູສູດ, ພວກເຈົ້າເໝືອນກັບກຳມືເປົ່າ, ພວກເຈົ້າຊິມາຕັກມາເຕືອນຂ້ອຍໄດ້ແນວໃດ? ວ່າຊັ້ນ. ພວກແມ່ອອກເດ້ບັດນີ້ ໂຍມອຸປະຖາກເພິ່ນນະ, ເຫັນອາຈານເພິ່ນຮ້າຍໃຜ ວ່າໃຜບໍ່ດີ ໄປຮ້າຍນຳ, ໄປຕຳໜິຕິຕຽນນຳ. ເພິ່ນດັນເປັນຜູ້ມີສິນ, ແຕ່ຕົວເອງໄປເຊື່ອອາຈານ, ເຄົາລົບອາຈານຕົວເອງໂພດ, ກໍເລີຍບໍ່ໄດ້ພິນິດພິຈາລະນາວ່າອັນໃດຊອບ ອັນໃດບໍ່ຊອບ. ພາກັນໄປດ່າເບິ່ງແມ, 500 ຕະກູນ ຫຼັງຈາກຕາຍໄປ ອະເວຈີໝົດ. ມັນບໍ່ແມ່ນແຕ່ພະໄປ, ມັນດຶງຍາດໂຍມເປັນນຳໝົດເດ້. ພວກເຮົາກໍຕ້ອງລະວັງເດ້ ເວລາພວກເຮົາໄປຫາຄູບາອາຈານອົງໃດອົງໜຶ່ງກໍຕາມຫັ້ນນະເນາະ, ເຮົາກໍຕ້ອງເບິ່ງພິຈາລະນາວ່າມັນເຂົ້າກັບຄວາມເປັນຈິງບໍ່. ບໍ່ແມ່ນວ່າເອົາແຕ່ຄວາມເຫຼື້ອມໃສເຂົ້າໄປ, ເອົາແຕ່ສັດທາເຂົ້າໄປ ແລ້ວກໍບໍ່ສົນໃຕ້ບໍ່ສົນເໜືອອີ່ຫຍັງເລີຍ, ບໍ່ພິຈາລະນາເລີຍກໍບໍ່ໄດ້ເດ້. ພະເຈົ້າອາຊາດສັດຕູນີ້ຄືກັນ, ອາໄສປາຕິຫານຂອງພະເທວະທັດ. ພະເທວະທັດສະແດງປາຕິຫານ ເຮັດໂຕງູພັນຢູ່ໂຕນີ້ ເຂົ້າໄປຫາລາວ, ລາວເຫຼື້ອມໃສ. ຫຼັງຈາກນັ້ນຊານລາວກໍເສື່ອມ, ພະເທວະທັດ. ແຕ່ລາວເຫຼື້ອມໃສແຫຼະ, ພະເຈົ້າອາຊາດສັດຕູເຫຼື້ອມໃສ, ເຮັດອີ່ຫຍັງກໍເຮັດໝົດ, ເຮັດຕາມໝົດ. ໂອ້ ໂທດຂອງຄວາມເຫຼື້ອມໃສນີ້ຕ້ອງລະວັງຂະໜາດເດ້ ຍາດໂຍມເອີຍເນາະ, ຕ້ອງລະວັງ. ສຸດທ້າຍແລ້ວກໍຂ້າພໍ່ ເປັນເຫດໃຫ້ລາວບໍ່ໄດ້ບັນລຸທຳ. ຄົນທີ່ສັ່ງສົມບາລະມີມາພໍທີ່ຈະບັນລຸເປັນພະອະລິຍະເຈົ້າໄດ້, ອາໄສການຄົບຄົນຊົ່ວບໍ່ກີ່ປີ, ຕັດທອນໄປເບິດເລີຍ, ແຖມຍັງຕ້ອງຕົກນະລົກອີກຕ່າງຫາກ. ຄັນລາວບໍ່ໄປເຮັດສັງຄາຍະນາ ບໍ່ອີ່ຫຍັງ, ລາວຈະຕ້ອງຕົກນະລົກອະເວຈີເດ້. ແຕ່ເພິ່ນກໍເລີຍບອກວ່າລາວຕົກນະລົກໂລຫະກຸມພີໄປ, ແຕ່ຕ້ອງຕົກນະລົກແນ່ນອນ ຜູ້ເຮັດອະນັນຕະລິຍະກຳນີ້ນະ. ໂອ້ເນາະ ໂທດເດ້ເນາະ, ໂທດຄົບຄົນບໍ່ດີ. ມັກຜົນນິບພານຫາຍກ້ຽງເລີຍ, ບໍ່ມີເຫຼືອຈັກດີ້ເລີຍ. ແທນທີ່ເຮັດບຸນໄປສະຫວັນໄດ້ຕັ້ງມາກມາຍກ່າຍກອງ, ແຕ່ບໍ່ໄດ້ຈັກໜ້ອຍ ຍ້ອນຄົບຄົນພານ. ເຮັດຈັ່ງໃດບາດນີ້ ເຮົາຈັ່ງຊິບໍ່ເປັນຄົນພານ? ຟັງທຳນີ້ແຫຼະເນາະ ແມ່ນບໍ່? ຟັງທຳ. ຢາກໃຫ້ເພິ່ນມາເທດໃຫ້ຟັງດຸໆ ກໍຕ້ອງຟັງດ້ວຍດີ ຟັງດ້ວຍດີ. ສຸດສູສາ ແປວ່າຟັງດ້ວຍດີ. ສຸຕະວັດທະນີ ການຟັງກໍຈະເລີນຂຶ້ນ. ເມື່ອການຟັງຈະເລີນນີ້ລະ ສຸດຕັງ ປັນຍາຍະວັດທະນັງ ປັນຍາມັນກໍຈະເລີນ ແມ່ນບໍ່? ເຈົ້າຟັງແລ້ວກໍ ໂອ້ ເຂົ້າໃຈເດ້ນີ້ ມັນແມ່ນແທ້ເດ້ທີ່ເພິ່ນເວົ້າມານີ້ ສອດຄ່ອງກັບຄວາມເປັນຈິງແບບນີ້ແບບນັ້ນເດ້. ປັນຍາມັນຈະເລີນຂຶ້ນບໍ່? ປັນຍາມັນຈະເລີນ ຄວາມເຂົ້າໃຈມັນຈະເລີນຂຶ້ນນະ. ປັນຍາຍະອັດຖັງ ຊານາຕິ ບຸກຄົນຈະຮູ້ປະໂຫຍດ ຮູ້ອັດຖະຄວາມໝາຍ ກໍເພາະມີປັນຍາ. ຄັນປັນຍາມັນເກີດຂຶ້ນແລ້ວ ມັນຮູ້ເດ້ ອັນໃດເປັນປະໂຫຍດ ອັນໃດບໍ່ເປັນປະໂຫຍດ ແມ່ນບໍ່? ໂອ້ຍ ຂ້ອຍບໍ່ເອົາແລ້ວ ການຄົບຄົນພານນີ້ນະ. ນີ້ຄືແມ່ອອກສົມພອງເພິ່ນວ່າ ຂ້ານ້ອຍຫັກດິບເລີຍເດ້ ແມ່ນບໍ່? ໄປຟັງທຳ ໄປປະຕິບັດທຳມາ 7 ມື້ ຫັກດິບເລີຍ. ຍ້ອນຫຍັງຈຶ່ງເຮັດໄດ້ແບບນີ້? ປັນຍາມັນເກີດຂຶ້ນເດ້. ມັນຮູ້ແລ້ວວ່າ ຂ້ອຍເຮັດແບບນັ້ນມັນໄຮ້ປະໂຫຍດ ແມ່ນບໍ່? ແບບນີ້ມັນຈຶ່ງຈະເປັນປະໂຫຍດ. ເບິ່ງແມ້ນີ້ ຂ້ອຍເກີດມາເປັນມະນຸດກໍຍາກນີ້ນະ. ພະພຸດທະເຈົ້າຈະມີຄົນສັ່ງສົມບາລະມີມາເປັນພະພຸດທະເຈົ້າໄດ້ກໍແສນຍາກ. ເພິ່ນມາເປັນພະພຸດທະເຈົ້າແລ້ວ ເຮົາເປັນມະນຸດພ້ອມ ແລະຈະມາປະກອບພ້ອມທັງສອງຢ່າງນີ້ ມັນກໍຍາກ ຍາກ. ບາງເທື່ອເພິ່ນເປັນພະພຸດທະເຈົ້າແລ້ວ ເຮົາໄປເປັນສັດນະລົກເສີຍຢູ່ ແມ່ນບໍ່? ບາງເທື່ອເພິ່ນເປັນພະພຸດທະເຈົ້າຢູ່ ເຮົາໄປເກີດໃນກຳເນີດເດຍລະສານ ເຮົາໄປເກີດເປັນເຜດ ເປັນອະສຸລະກາຍ. ບາງເທື່ອກໍພຸ້ນ ໄປເປັນອະຮູບພົມພຸ້ນ ບໍ່ມີຫູຟັງທຳຊ້ຳ ໄປເປັນອະສັນຍາສັດພຸ້ນ ບໍ່ມີຈິດມາຟັງທຳ ມາເຂົ້າໃຈທຳມະ ແລ້ວເລື່ອງເລີຍ ແມ່ນບໍ່? ບາງເທື່ອເກີດມາເປັນມະນຸດແລ້ວ ເປັນບ້າເປັນບໍຢູ່ກໍມີ. ບາງເທື່ອກໍຢູ່ບ້ານນອກຄອກຄະເນພຸ້ນ ບໍ່ຮູ້ໃຕ້ບໍ່ຮູ້ເໜືອ ເປັນຄົນໂງ່ເຊີະ. ແຕ່ຕອນນີ້ເຮົາດີຂະໜາດນີ້ແຫຼະ ສະຕິປັນຍາມີ ໄດ້ຄວາມເປັນມະນຸດ ພຸດທະສາສະໜາອຸບັດຂຶ້ນແລ້ວ. ນີ້ມັນຄືປະໂຫຍດຂອງຂ້ອຍ ທີ່ຂ້ອຍໃຊ້ຊີວິດຜ່ານມາມັນໄຮ້ປະໂຫຍດ. ຍ້ອນຫຍັງເຮົາຈຶ່ງຮູ້ໄດ້ຂະໜາດນີ້? ປັນຍາມັນເກີດຂຶ້ນ. ເພິ່ນກໍເລີຍບອກວ່າ ປັນຍາຍະອັດຖັງ ຊານາຕິ. ບຸກຄົນຈະຮູ້ປະໂຫຍດເພາະປັນຍານັ້ນ. ຈະຮູ້ປະໂຫຍດເພາະປັນຍານັ້ນ. ອ້າວ ຈະຮູ້ເລີຍຕິວ່າອັນໃດເປັນປະໂຫຍດ ບໍ່ເປັນປະໂຫຍດ ແມ່ນບໍ່? ຍາໂຕ ອັດໂຖ ສຸຂາວະໂຫ ປະໂຫຍດທີ່ບຸກຄົນຮູ້ແລ້ວເນຍ ເປັນເຫດນຳຄວາມສຸກມາໃຫ້. ຕອນເຂົ້າໃຈປະໂຫຍດມັນກໍ ໂອ້ ໃຈມັນກໍເປັນມະຫາກຸສົນແຫຼະ ແມ່ນບໍ່? ເປັນບຸນແຫຼະ ມັນກໍມີຄວາມສຸກແຫຼະ. ແລະຮູ້ແລ້ວຂ້ອຍກໍຈະຮູ້ວິທີລ້ຽງບັດນີ້ ອັນນີ້ບໍ່ແມ່ນປະໂຫຍດ ລ້ຽງດີກວ່າ. ມາຮູບການໃດຂ້ອຍກໍຈະລ້ຽງອອກໄປ ຂ້ອຍບໍ່ຮັບເອົາ ແມ່ນບໍ່? ແມ້ແຕ່ຄວາມຄິດນີ້ ສະໄໝກ່ອນຍັງບໍ່ຮູ້ຊ້ຳວ່າຕົວເອງຄິດບໍ່ດີ ບາງເທື່ອບໍ່ຮູ້ໂຕເລີຍວ່າເຮົາຄິດບໍ່ດີ ທັງໆທີ່ຄິດເພື່ອເປັນການບຽດບຽນໝູ່ກໍມີບາງເທື່ອ ຄິດໂລບຢາກໄດ້ຂອງໝູ່ກໍມີ ຄິດບໍ່ດີໂດຍປະການຕ່າງໆ ແຕ່ເຮົາຍັງບໍ່ເຫັນວ່າມັນເປັນຄວາມບໍ່ດີຢູ່. ເບິ່ງດູນີ້ ມັນໂຫດຂະໜາດໃດ ໄອ້ຄວາມບໍ່ໄດ້ຍິນບໍ່ໄດ້ຟັງນີ້ນະ ແມ່ນບໍ່? ແຕ່ຕອນໄດ້ຍິນໄດ້ຟັງແລ້ວຮູ້ ໂອ້ ອັນນີ້ເປັນປະໂຫຍດ. ເພິ່ນເລີຍບອກວ່າ ຍາໂຕ ອັດໂຖ ສຸຂາວະໂຫ ປະໂຫຍດທີ່ບຸກຄົນຮູ້ແລ້ວນີ້ນະ ເປັນເຫດນຳຄວາມສຸກມາໃຫ້. ຄວາມສຸກໃນປັດຈຸບັນນັ້ນກໍເກີດຂຶ້ນແລ້ວ ແມ່ນບໍ່? ເມື່ອເຈົ້າຮູ້ວ່າອັນໃດມີຄຸນ ອັນໃດມີໂທດ ໃນປັດຈຸບັນນະຊາດນັ້ນ ເຈົ້າກໍຈະດຳເນີນຊີວິດໄປຢ່າງຖືກຕ້ອງພ້ອມ. ເມື່ອດຳເນີນໄປໃນສ່ວນທີ່ຖືກຕ້ອງ ຄວາມສຸກໃນປະໂຫຍດໃນປັດຈຸບັນນະຊາດມັນກໍເກີດຂຶ້ນ. ເມື່ອເຈົ້າເຮັດກຸສົນຢູ່ແບບນີ້ນີ້ນະ ໃນປັດຈຸບັນນັ້ນ ກໍສະແດງວ່າເຈົ້າເຮັດປະໂຫຍດລ່ວງໜ້າຮຽບຮ້ອຍ ເພາະວ່າບຸນກຸສົນນີ້ແຫຼະ ມັນຈະເປັນປັດໄຈເກື້ອໜູນຕໍ່ຄວາມສຸກໃນໂລກໜ້າອີກທີໜຶ່ງເນາະ ແລະ ຊື່ວ່າກຳລັງສ້າງເຫດປັດໄຈຂອງພະນິບພານເອົາໄວ້ນຳ. ໂອ້ ການຟັງມັນຄືດີແທ້ ການຟັງມັນຄືດີແທ້ເນາະ ແມ່ນຕໍ່ເນາະ. ແຕ່ຟັງສາມຮອບແລ້ວເດ້ ມື້ນີ້ນີ້ໄຫວຢູ່ບັດນີ້ ຮະ ເນາະ. ເອົາສັ້ນໆເດີມື້ນີ້ເນາະ ໃຫ້ສັ້ນໆເດີ. ຈື່ບໍ່ນີ້ຄາຖາໂຕນີ້? ຈື່ບໍ່ນີ້? ຈື່ພາສາບາລີບໍ່ໄດ້ ຈື່ພາສາລາວ. ການຟັງດ້ວຍດີເປັນເຫດໃຫ້ການຟັງຈະເລີນຂຶ້ນ ຄືໄດ້ຟັງດຸຂຶ້ນ ໄດ້ຟັງເລື້ອຍໆຂຶ້ນນະ. ບຸກຄົນຍ່ອມຈະເລີນດ້ວຍປັນຍາ ເພາະມີການຟັງທຳ. ເມື່ອມີປັນຍາແລ້ວ ບຸກຄົນຍ່ອມຮູ້ປະໂຫຍດ ເພາະມີປັນຍານັ້ນ. ປະໂຫຍດທີ່ບຸກຄົນຮູ້ແລ້ວ ນຳຄວາມສຸກມາໃຫ້. ບຸນນີ້ເປັນຊື່ຂອງຫຍັງ? ບຸນນີ້ເປັນຊື່ຂອງຄວາມສຸກທີ່ໜ້າປາດຖະໜາ, ໜ້າຮັກໃຄ່, ໜ້າພໍໃຈນະ. ເມື່ອກີ້ນີ້ໄດ້ຍິນແມ່ອອກສົມຟອງເພິ່ນວ່າ ກຳລັງສ້າງເຫດສົມປາດຖະໜາ ກໍເລີຍຖາມເພິ່ນວ່າ ແມ່ນຫຍັງນໍເປັນເຫດສົມປາດຖະໜານີ້ນະ? ຈະເວົ້າຈັ່ງໃດກໍຕາມແຕ່ ເຫດສົມປາດຖະໜາກໍຄືບຸນ ແມ່ນບໍ່? ປະຕິເສດບໍ່ໄດ້. ໃນພະສູດສູດໜຶ່ງ ສັງຂາລຸປະຕິສູດ ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ບຸກຄົນຜູ້ປະກອບດ້ວຍທຳຫ້າປະການນີ້. ທຳຫ້າປະການຄືຫຍັງ? ຄື ສັດທາ, ສີນ, ສຸຕະ, ຈາຄະ ແລະ ປັນຍາ. ເຂົາໄດ້ຍິນໄດ້ຟັງມາວ່າ ເຂົາໄດ້ເຫັນມາວ່າ ກະສັດມະຫາສານກໍຕາມ, ພາມມະຫາສານກໍຕາມ, ຄະຫະບໍດີມະຫາສານກໍຕາມ ເປັນຜູ້ບຳລຸງບຳເລີຢູ່ດ້ວຍກາມະຄຸນທັງຫຼາຍ. ເຂົາຍ່ອມມີຄວາມປາດຖະໜາແບບນີ້ວ່າ ໂອໜໍ ຫຼັງຈາກແຕກກາຍທຳລາຍແລ້ວ ຂໍໃຫ້ເຮົາຈົ່ງເຂົ້າເຖິງຄວາມເປັນສະຫາຍຂອງກະສັດມະຫາສານເຖີດ, ພາມມະຫາສານເຖີດ, ຄະຫະບໍດີມະຫາສານເຖີດ. ພິກຂຸທັງຫຼາຍ, ເຂົາຕັ້ງຈິດນັ້ນ, ອະທິຖານຈິດນັ້ນ, ຈະເລີນຈິດນັ້ນຢູ່ ດ້ວຍຄວາມປາດຖະໜາ ແລະ ວິຫາລະທຳນັ້ນ, ເຂົາຫຼັງຈາກຕາຍໄປແລ້ວ ຍ່ອມເຂົ້າເຖິງຄວາມເປັນສະຫາຍຂອງກະສັດມະຫາສານແດ່, ພາມມະຫາສານແດ່, ຄະຫະບໍດີມະຫາສານແດ່. ນະ ພະພຸດທະເຈົ້າບອກໄວ້ແບບນີ້. ມັນຕ້ອງມີຄວາມປາດຖະໜານຳເດ້. ຜູ້ໃດບອກວ່າເຮັດບຸນແລ້ວບໍ່ປາດຖະໜາ, ບໍ່ຈຳເປັນ, ອັນນີ້ບໍ່ແນ່ເນາະ. ອາດຕະມາເລີຍມັກເວົ້າໃຫ້ຍາດໂຍມຟັງເລື້ອຍໆວ່າ ເຫັນບໍ່ ສະຕີບ ຈັອບ ແມ່ນຜູ້ໃດ ສະຕີບ ຈັອບ ນີ້? ໂອ້ຍ ບໍ່ຮູ້ ອາດຕະມາກໍຊິບໍ່ຮູ້ຄືກັນເດ້ນີ້. ມາກ ຊັກເຄີເບີກ ແມ່ນຜູ້ໃດ ມາກ ຊັກເຄີເບີກ ນີ້? ອັນເຮົາກົດຢູ່ຊຸມື້ນີ້ນະ ຜູ້ກໍ່ຕັ້ງເຟສບຸກນີ້ນະ ແມ່ນບໍ່? ແອລອນ ມັສ ໂອ້ຍ ພວກນີ້ບໍ່ຮູ້ໃຕ້ ບໍ່ຮູ້ເໜືອອີ່ສັງ ແມ່ນບໍ່? ທຣຳ ແມ່ນຜູ້ໃດ ທຣຳ ນີ້? ປະທານາທິບໍດີອາເມລິກາ ແມ່ນບໍ່? ມັ່ງຄັ່ງ ລ່ຳລວຍ ມີໂພຄະຊັບ ມີຄວາມເປັນໃຫຍ່ ແຕ່ວ່າບໍ່ຮູ້ຈັກສາສະໜາເລີຍ, ບໍ່ໄດ້ຄົບບັນດິດເລີຍ, ບໍ່ໄດ້ຟັງທຳເລີຍ, ເສຍຫາຍບໍ່? ຖາມວ່າເປັນຫຍັງລາວຈຶ່ງໄດ້ເປັນໃຫຍ່? ລາວມີບຸນ, ຖືກບໍ່? ເປັນຫຍັງລາວຄືມັ່ງຄັ່ງລ່ຳລວຍ? ລາວມີບຸນ. ເປັນຫຍັງລາວຄືມີສຸຂະພາບພະລານາໄມດີ? ລາວມີບຸນ. ແຕ່ເປັນຫຍັງລາວຄືບໍ່ມາພໍ້ພະສາສະໜາ? ລາວບໍ່ມີບຸນຫວາ? ລາວຄືບໍ່ມາພໍ້ພະສາສະໜາ? ລາວບໍ່ໄດ້ອະທິຖານເອົາໄວ້, ບໍ່ໄດ້ອະທິຖານເອົາໄວ້ ແມ່ນບໍ່? ແນ່ນອນ ການໃຫ້ທານສົ່ງຜົນເປັນໂພຄະຊັບ, ການເຄົາລົບອ່ອນນ້ອມຕໍ່ຜູ້ໃຫຍ່ເຮັດໃຫ້ເກີດໃນຕະກຸນສູງ, ການບໍ່ອິດສາລິດສະຍາໃຜມີຍົດຖາບັນດາສັກ ແມ່ນບໍ່? ການບໍ່ບຽດບຽນສັດເປັນເຫດໃຫ້ມີສຸຂະພາບພະລານາໄມດີ. ແຕ່ວ່າເຈົ້າບໍ່ໄດ້ອະທິຖານບຸນນີ້ວ່າ ຈົ່ງເປັນປັດໄຈໃຫ້ໄດ້ເຂົ້າໃກ້ບັນດິດ, ໃຫ້ໄດ້ເກີດໃນປະເທດອັນສົມຄວນ, ເຈົ້າບໍ່ໄດ້ມີເລີຍ. ນີ້ແຫຼະກໍເປັນແບບນີ້ເນາະ. ອັນຊັ້ນແຮງອະທິຖານຈຶ່ງສຳຄັນເດ້. ພຸດທະເຈົ້າເລີຍບອກວ່າ ເຂົາຕັ້ງຈິດນັ້ນ, ອະທິຖານຈິດນັ້ນ, ຈະເລີນຈິດນັ້ນ. ຈິດໃດລະ? ຈິດທີ່ຢາກໄປເປັນກະສັດນີ້ນະ. ເຂົາກໍຈະເຂົ້າເຖິງຄວາມເປັນສະຫາຍ. ພະອົງກໍບອກວ່າ ໃຈເຂົານ້ອມໄປໃນທຳອັນຕ່ຳຊາມ, ບໍ່ນ້ອມໄປໃນທາງຈະເລີນ. ນ້ອມໄປໃນກາມະຄຸນຫ້າ, ກາມະຄຸນຫ້າຊື່ວ່າຕ່ຳຊາມ, ບໍ່ໄປໃນທາງຈະເລີນຂຶ້ນ, ກໍໄດ້ໄປເກີດເປັນແບບນັ້ນ. ພະອົງກໍເວົ້າໄປຕໍ່ຫຼາຍອັນເດ້. ຜູ້ທີ່ມີສັດທາ ສີນ ສຸຕະ ຈາຄະ ປັນຍານີ້ແຫຼະ ໄດ້ຍິນໄດ້ຟັງມາວ່າ ເທວະດາຊັ້ນຈາຕູມ ດາວະດຶງ ຍາມາ ດຸສິດ ນິມມານະລະດີ ປະລະນິມມິຕະວະສະວັດຕີທັງຫຼາຍ ເຂົາມີອາຍຸຍືນ, ມີຜິວພັນວັນນະງົດງາມ, ມີຄວາມສຸກຫຼາຍ. ເຂົາຈຶ່ງຕັ້ງຈິດນັ້ນ, ອະທິຖານຈິດນັ້ນ, ຈະເລີນຈິດນັ້ນຢູ່ ດ້ວຍແຮງອະທິຖານຄວາມປາດຖະໜາ ແລະ ວິຫາລະທຳ ຄື ສັດທາ ສີນ ສຸຕະ ຈາຄະ ປັນຍາ, ເວົ້າລວມໆຄືບຸນ ຍ່ອມເປັນປັດໄຈໃຫ້ເຂົາເຂົ້າສູ່ຄວາມເປັນແບບນັ້ນ. ເພາະໃຈເຂົານ້ອມໄປໃນທາງຕ່ຳຊາມ, ບໍ່ນ້ອມໄປໃນທາງຈະເລີນຂຶ້ນ. ໂອ້ ບຸນເນ່ຍ ຢາກເປັນເທວະດາກໍເປັນໄດ້. ສະແດງວ່າເລືອກເກີດໄດ້ບໍ່ເນ່ຍ? ເຮົາຄືບອກວ່າຂ້ອຍເລືອກເກີດບໍ່ໄດ້, ເຮົາຄືເວົ້າຈັ່ງຊີ້ຊັ້ນນະ. ອັນນີ້ມາເວົ້າຕອນເກີດແລ້ວ ແມ່ນບໍ່? ເຮົາມາເວົ້າຕອນເກີດແລ້ວນີ້ ມັນເລືອກບໍ່ໄດ້ແລ້ວ ເຈົ້າມາເກີດມາແລ້ວ. ແຕ່ຕອນນີ້ເຈົ້າເລືອກໄດ້ຕອນນີ້. ເຈົ້າຢາກໄປເກີດເປັນຫຍັງລະ? ເຈົ້າກໍນ້ອມຈິດໄປ ແລ້ວກໍຈະເລີນກຸສົນ ອະທິຖານໄປ ອະທິຖານຈິດໄປເນາະ. ເພິ່ນເລີຍເອີ້ນເຫດສົມປາດຖະໜາ. ບໍ່ແມ່ນແຕ່ສ່ຳນີ້ເດ້ ພະພຸດທະເຈົ້າໄລ່ໄປ ປາດຖະໜາເປັນພົມ ເປັນຮູບພົມ ເປັນອະຮູບພົມ ປາດຖະໜາບັນລຸເຈໂຕວິມຸດ ປັນຍາວິມຸດ ເປັນພະອະລະຫັນກໍຍັງໄດ້ ເພິ່ນວ່າ. ແຕ່ຄວາມຈິງແລ້ວແຄ່ປາດຖະໜາມັນບໍ່ໄດ້ ແຕ່ເຮັດບຸນແລ້ວປາດຖະໜາວ່າຈົ່ງເປັນປັດໄຈແກ່ຄວາມເປັນພະອະລະຫັນ ຄືເປັນປັດໄຈແກ່ນິບພານເຖີດ. ບຸນນີ້ກໍຈະນ້ອມໄປໃຫ້ເຂົາໄດ້ໄປບັນລຸອະລະຫັນໃນທີ່ສຸດ. ບໍ່ແມ່ນມີສັດທາ ສີນ ຈາຄະ ປັນຍາປຶບ ຂໍໃຫ້ຂ້ອຍບັນລຸອະລະຫັນເດີ ແລ້ວບັນລຸເລີຍ ບໍ່ແມ່ນເດ້. ແຕ່ວ່າມັນຈະເປັນປັດໄຈໄປເນາະ. ສະແດງວ່າເຫດສົມປາດຖະໜານີ້ນະ ເຮົາເອີ້ນວ່າສັດທາ ເອີ້ນວ່າສີນ ເອີ້ນວ່າສຸຕະ ຈາຄະ ປັນຍາກໍຕາມ. ສັດທາເປັນຊື່ຂອງຫຍັງ? ບຸນ. ສີນເປັນຊື່ຂອງຫຍັງ? ບຸນ. ສຸຕະເປັນຊື່ຂອງຫຍັງ? ບຸນ. ຈາຄະເປັນຊື່ຂອງຫຍັງ? ບຸນ. ປັນຍາເປັນຊື່ຂອງຫຍັງ? ບຸນ. ສະຫຼຸບກໍຄືບຸນນີ້ແຫຼະເປັນປັດໄຈໃຫ້ສົມປາດຖະໜາ. ຢາກສົມປາດຖະໜາກໍຕ້ອງເຮັດບຸນເນາະ. ເຮັດບຸນເດີ ແມ່ອອກແອນນີ້ເດີ. ບໍ່ແມ່ນປາດຖະໜາຢາກເປັນເຈ້ໃຫຍ່ ບໍ່ເຮັດບຸນນີ້ບໍ່ໄດ້ເດ້ເນາະ. ເອົາລະເນາະ ກໍຄືຊິບໍ່ໄດ້ເວົ້າອີ່ຫຍັງຫຼາຍ ອາດຈະເວົ້າສັ້ນໆ. ແມ່ອອກຕໍ່ເພິ່ນກໍຕຽມຢາກໄປຖວາຍກາເຟຕໍ່ເພິ່ນວ່າ ກໍຄົງຈະພໍສົມຄວນແລ້ວແຫຼະ. ອະນຸໂມທະນາບຸນນຳເນາະ ໂຍມພໍ່ໂຍມເອື້ອຍອ້າຍເຂີຍຂອງຄູບາຫຼ້າເນາະ ທີ່ໄດ້ນິມົນຄູບາອາຈານໃຫ້ເຂົ້າມາໃຊ້ສອຍສະຖານທີ່ເພື່ອຄວາມເປັນສິລິມົງຄົນ ກໍຄືເພື່ອໃຫ້ໄດ້ຈະເລີນກຸສົນ ມີການຖວາຍນ້ຳປານະເປັນຕົ້ນ. ກໍຂໍໃຫ້ບຸນນີ້ຈົ່ງເປັນປັດໄຈໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ, ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນເທີ້ນ.